ສະຫວັດດີນະ ໃນນີ້ເຮົາຈະມາສອນການແກ້ເລກຢູ່ໃນປຶ້ມຄະນິດສາດ ມ.6 ຕົວນີ້ຈະໄປແກ້ຢູ່ໃນບົດທີ 17 ເນາະ ລະບົບສົມຜົນໃຊ້ກຳລັງ ນີ້ຢູ່ໃນຕົວນີ້ເນາະ ບົດທີ ຈະເວົ້າເຖິງອັນບົດທີ 17 ຕົວນີ້ ອັນທີໜຶ່ງແມ່ນຈະເວົ້າກ່ຽວກັບການແກ້ລະບົບສົມຜົນໃຊ້ກຳລັງ, ທີສອງຈະແມ່ນເວົ້າກ່ຽວກັບເລື່ອງລະບົບອະສົມຜົນໃຊ້ກຳລັງເນາະ ຕົວນີ້ເນາະ. ຂໍ້ທີສອງຢູ່ໃສເນາະ? ອັນນີ້ຈະ ຂ້ອຍບໍ່ຂຽນເນາະ ແຕ່ໃຫ້ເຮົາຮູ້ເນາະວ່າມັນຈະມີໃນບົດນີ້ສຳຄັນມີສອງຂໍ້ເນາະ ຄືອັນທີໜຶ່ງແມ່ນໃຫ້ເຮົາແກ້ລະບົບສົມຜົນໃຊ້ກຳລັງ, ອັນທີສອງຄືໃຫ້ເຮົາແກ້ລະບົບອະສົມຜົນເນາະ ໃຊ້ກຳລັງຕົວນີ້. ກ່ອນນີ້ເນາະ ກໍມີຕົວຢ່າງຫຼາຍແລ້ວ ແຕ່ວ່າໃນຕົວຢ່າງນີ້ເຮົາຈະບໍ່ແກ້ຂຶ້ນແລ້ວ ຕົວນີ້ເຂົາກໍແກ້ລະອຽດແລ້ວ. ແຕ່ຕໍ່ຈາກນີ້ເຮົາຈະໄປແກ້ບົດພາກ ອັນນີ້ເຮົາມາແກ້ໃນຂໍ້ທີໜຶ່ງເນາະ ຂໍ້ທີໜຶ່ງວ່າ ຈົ່ງແກ້ລະບົບສົມຜົນຮູບນີ້ເນາະ. ຂໍ້ທີໜຶ່ງ 5 ກຳລັງ 2x ບວກ 4 ເທົ່າກັບ 5 ກຳລັງ y ລົບ 3. ອັນທີສອງຄື y ລົບ x ເທົ່າ 1 ໃຫ້ເຮົາແກ້ລະບົບສົມຜົນຕົວນີ້ ໝາຍຄວາມວ່າໃຫ້ເຮົາໄປຊອກຫາຄ່າຂອງ x ແລະຄ່າຂອງ y ນີ້ເນາະ ທີ່ຈະເຮັດໃຫ້ສົມຜົນ ຖ້າເຮົາມາແທນໃສ່ໃຫ້ເຮັດໃຫ້ສອງເບື້ອງນີ້ເທົ່າກັນ. ຕອນນີ້ເຮົາຈະນຳໄປແກ້ເລີຍເນາະ ແກ້ໃນຂໍ້ທີໜຶ່ງນີ້ກ່ອນ. ນີ້ຂຽນຂຶ້ນມາແລ້ວເນາະ ອັນນີ້ເອົາໄປແກ້ ເອົາໄປຈາກລະບົບສົມຜົນຂອງເຮົາ ຈາກ 5 ກຳລັງ 2x ບວກ 4 ເທົ່າກັບ 5 ກຳລັງ y ລົບ 3 ເປັນ ໝາຍເປັນສົມຜົນທີໜຶ່ງ y ລົບ x ເທົ່າ 1 ນີ້ ນີ້ເປັນ x ນີ້ ໝາຍເປັນສົມຜົນທີສອງ. ຫຼັງຈາກນີ້ເຮົາໄປແກ້ຕົວນີ້ ໃຫ້ເຮົາຈື່ຄຸນລັກສະນະເນາະ ກ່ອນຕົວນີ້ເຮົາ ສົມມຸດວ່າເຮົາໄປອີງຕາມ ຖ້າຜູ້ໃດ ອັນນີ້ສອນໃຫ້ຜູ້ທີ່ບໍ່ຈື່ເນາະ ອີງຕາມຄຸນລັກສະນະຂອງສົມຜົນ. ໃຊ້ກຳລັງ ຕົວນີ້ເຮົາມີ a ເນາະ ຢູ່ໃນປຶ້ມເຂົາຈະຂຽນເປັນເດນຕາເນາະ ແຕ່ຢູ່ນີ້ອ້າຍຈະບໍ່ມັກຂຽນເນາະເປັນເດນຕາ ອ້າຍຈະຂຽນເປັນ a ກຳລັງ fx ນີ້ ເທົ່າກັບ a ກຳລັງ gx ເພາະຕົວນີ້ວ່າ ໝາຍຄວາມວ່າຕຳລາເນາະ ຫຼື gx ຫຼືວ່າ yx ນີ້ຄືກັນ. ຕົວນີ້ເນາະ ໃຫ້ເຮົາທຽບກັບສູດຕົວນີ້ເນາະ ເດນຕາ ໝາຍຄວາມວ່າມັນຕ່າງກັນສອງຕົວນີ້ນະ. ເຮົາຈະມີສູດພື້ນຖານຄືຕົວນີ້ເນາະ ຖ້າວ່າເຮົາທຽບໃສ່ຂໍ້ນີ້ມັນຈະຕ່າງ ແລ້ວຈະຂຽນເປັນ y ແຕ່ໃຫ້ເຮົາຈື່ວ່າລັກສະນະຄ້າຍຄືຕົວນີ້. ຫຼັງຈາກນີ້ ເຂົາວ່າ ຖ້າວ່າ a ນີ້ໃຫຍ່ກວ່າ ໃນ a ໃຫຍ່ກວ່າ 1 ແລ້ວເຮົາຈະໄດ້ fx ນີ້ເທົ່າກັບ gx ເລີຍ. ອັນນີ້ໝາຍຄວາມວ່າຖ້າພື້ນມັນຄືກັນ ແລະພື້ນນີ້ຫຼາຍກວ່າ 1 ເນາະ ເຮົາຈະໄດ້ fx ນີ້ເທົ່າກັບ gx ອັນນີ້ເປັນຄຸນລັກສະນະອັນທີໜຶ່ງ. ເຮົາຖືກັບລະບົບສົມຜົນຂອງເຮົາ ແລ້ວເຮົາປ່ຽນຈາກສົມຜົນຕົວທີໜຶ່ງນີ້ ແລ້ວເຮົາຈຶ່ງຈະໄດ້ ເຮົາປ່ຽນແລ້ວ ເພາະຕົວນີ້ກໍມີ 5 5 ເອົາຕົວກຳລັງນີ້ມາຂຽນ ຈະໄດ້ 2x ບວກ 4 ເທົ່າກັບ y ລົບ 3 ແລ້ວຕົວນີ້ມັນຄືແລ້ວ ເຮົາຂຽນ y ຄືເກົ່າແມ່ນ y ລົບ x ນີ້ເທົ່າກັບ 1. ອັນນີ້ເປັນສົມຜົນໃໝ່ ເປັນສົມຜົນທີສາມ ກໍມາເປັນສົມຜົນທີສີ່ ເພາະວ່າເຮົາປັດຈາກພື້ນແລ້ວແມ່ນຕິ ສົມຜົນມັນຈະຕ່າງຈາກສົມຜົນຕົວເດີມ. ຫຼັງຈາກນີ້ໃຫ້ເຮົາຈະນຳໃຊ້ວິທີໃດກໍໄດ້ເນາະ ເຮົາຍ້າຍຕົວລັບມາຢູ່ນຳກັນກ່ອນ. ນີ້ຈະພາໄປແກ້ວິທີປຽບທຽບເນາະ ວິທີປຽບທຽບນີ້ເຮົາຈະຂຽນແນວນີ້ໄດ້ເປັນ 2x ນີ້ ເທົ່າກັບເຮົາຍ້າຍຕົວລັບໃດຕົວລັບໜຶ່ງ ຫຼືວ່າເຮົາຂຽນ y ກໍໄດ້. ຕົວນີ້ເຮົາເຫັນວ່າ y ນີ້ເປັນຕົວດຽວເນາະ ເຮົາຍ້າຍມາກໍໄດ້ເນາະ. ຂັ້ນຕອນຕົວນີ້ກໍ ທີນີ້ເນາະ ໃຫ້ເຮົາຂຽນ ເຮົາຮູ້ວ່າ y ແມ່ນຕົວນີ້ ເຮົາປຽບທຽບກັນ y ເທົ່າກັບ 2x ບວກ 4 ນີ້ ຍ້າຍ 3 ມາ ຍ້າຍ 3 ມາເບື້ອງນີ້ເນາະ. ຖ້າວ່າເຮົາທຽບໄປເນາະ 3 ຈາກລົບກາຍເປັນບວກ ນີ້ 3 ແລ້ວ y ຕົວນີ້ y ນີ້ເທົ່າກັບ ເຮົາຍ້າຍ x ໄປຈະໄດ້ 1 ນີ້ ຫຼືວ່າບວກໃຫ້ກັບ x ຕົວນີ້. ຫຼັງຈາກຕົວນີ້ເນາະ ເຮົາສັງເກດ y ນີ້ຕົວດຽວກັບຕົວດຽວ ເຮົາຍ້າຍໃຫ້ມັນຄືກັນ. ທີນີ້ເຮົາຄຳນວນອີກເນາະ ນີ້ເປັນສົມຜົນທີ 3 ຄືເກົ່າ ນີ້ກໍເປັນສົມຜົນທີ 4 ແລ້ວເຮົາຈະໄດ້ y ນີ້ເທົ່າກັບ 2x ຂຽນຄືເກົ່າ 2x 4 ບວກ 3 ເປັນ 7 7 y ເທົ່າກັບ x ບວກ 1 ຫຼື 1 ບວກ x ຄືກັນເນາະ ເປັນສົມຜົນທີ 3 ສົມຜົນທີ 4. ຫຼັງຈາກນີ້ໃຫ້ເຮົາເອົາສອງສົມຜົນນີ້ມາປຽບທຽບກັນ ຫຼືວ່າເຮົາຂຽນວ່າເອົາສົມຜົນທີ 3 ນີ້ໄປເທົ່າກັບສົມຜົນທີ 4 ເພາະນີ້ກັບ y ກັບ y ເອົາສອງເບື້ອງນີ້ ມັນຍັງຕ່າງກັນ ມີແຕ່ເອົາສອງເບື້ອງນີ້ມາເທົ່າກັນ. ສະນັ້ນຢູ່ນີ້ເຮົາຈຶ່ງຈະໄດ້ຕົວນີ້ເນາະ ເມື່ອເຮົາປຽບທຽບກັນແລ້ວ ເຮົາຈະໄດ້ເບື້ອງນີ້ 3 ຄືຈາກເບື້ອງນີ້ ເພາະ y ກັບ y ນີ້ເທົ່າກັນ ຈະໄດ້ 2x ບວກ 7 ນີ້ເທົ່າກັບ x ສົມຜົນ 4 ຄືເບື້ອງນີ້ x ບວກ 1 ນີ້. ຫຼັງຈາກນີ້ເຮົາຍ້າຍຕົວລັບມາຫາກັນ ແລ້ວຍ້າຍຕົວເລກໄປຢູ່ນຳກັນ 2x ຈາກ x ນີ້ຍ້າຍມາ ຈະກາຍເປັນ ຈາກບວກຍ້າຍກັນເປັນລົບ ແລ້ວ 7 1 ນີ້ 7 ນີ້ຍ້າຍຈາກບວກ ຍ້າຍຄ້ຳໄມ້ເທົ່າເນາະ ຈະກາຍເປັນລົບ 7. ເຮົາຈະໄດ້ x ນີ້ 2 ນີ້ລົບໃຫ້ກັບ x ສອງເທື່ອຂອງ x ລົບໃຫ້ໜຶ່ງເທື່ອ ຈະເຫຼືອ x ຕົວດຽວເນາະ ເທົ່າກັບ 1 ລົບ 7 ນີ້ຈະເຫຼືອກັບລົບ 6. ໝາຍຄວາມວ່າເຮົາໄດ້ x ນີ້ເທົ່າກັບລົບ 6 ແລ້ວ ເຮົາເອົາຄ່າຂອງ x ນີ້ x ເທົ່າລົບ 6 ນີ້ແທນໃສ່ສົມຜົນທີ 4 ແລ້ວເນາະ ແທນໃສ່ສົມຜົນທີ 4 ນີ້ ແລ້ວເຮົາຈະໄດ້ y ນີ້ເທົ່າກັບລົບ 6 ນີ້ ບວກໃຫ້ກັບ 1 ສະແດງວ່າ y ນີ້ເທົ່າກັບລົບ 5 ນີ້. ອັນນີ້ຄືກຸ່ມໄຕຜົນເນາະ ຖ້າວ່າເຮົາໄປຕອບນີ້ ເຮົາຈະວ່າ s ຂອງເຮົາເທົ່າກັບ ໃນການຕອບລະບົບສົມຜົນໃຫ້ເຮົາຂຽນເປັນວົງປີກາໃນປະໄວ້ເນາະ ແລ້ວຂຽນ x ຂຶ້ນຕົ້ນ x ເທົ່າລົບ 6 y ເທົ່າກັບລົບ 5. ເຮົາຢາກຮູ້ວ່າຖືກຫຼືບໍ່ຖືກ ເຮົາໄປກວດຄືນເນາະ ເປັນຂັ້ນຕອນນີ້ເປັນກວດຄືນ. ເຮົາກວດຄືນນີ້ ເຮົາໄປແທນໃສ່ສົມຜົນຕົວທຳອິດກໍໄດ້ ຫຼືວ່າສົມຜົນຈາກຕົວເຮົາຜັນປ່ຽນຮູບຮ່າງນີ້ກໍໄດ້ຄືກັນເນາະ. ເພາະວ່າຕົວນີ້ຖ້າວ່າເຮົາຄຳນວນດີເນາະ ແລ້ວມັນຈະຖືກຄືກັນ. ເຮົາມາ ຕອນນີ້ຈະເລືອກໃຫ້ເຮົາງ່າຍນີ້ ຈະມາແທນໃສ່ສົມຜົນຕົວທີ່ວ່າຫຼັງຈາກເຮົາປ່ຽນພື້ນນີ້ເນາະ ເຮົາຂຽນວ່າ 2 ນີ້ເນາະ ຂຽນຂອງສອງສົມຜົນນີ້ເນາະ 2 ຄູນໃຫ້ກັບ x ຕອນນີ້ x ຂອງເຮົາເທົ່າກັບລົບ 6 ສະນັ້ນລົບ 6 ນີ້ ໄປບວກໃຫ້ກັບ 4 ແລ້ວເທົ່າກັບ y y ນີ້ເປັນລົບ 5 ລົບ 3 ເພາະ 3 ມານຳສູດ. ອັນນີ້ອັນທີສອງຄື ຈາກຕົວນີ້ເຮົາມີ y y ແມ່ນລົບ 6 ນີ້ ໄປລົບໃຫ້ກັບ x x ຄືລົບ y ນີ້ເປັນ 5 ເນາະ ຂຽນຜິດນະ y ນີ້ ເພາະຄ່າຂອງ y ແມ່ນຕົວນີ້ y ເທົ່າ 5 ແລ້ວ 6 ນີ້ເທົ່າກັບ 1. ຫຼັງຈາກນີ້ເຮົາກໍຄຳນວນສອງສົມຜົນຕົວນີ້ ເຮົາຈະໄດ້ນີ້ຄູນກັນກາຍເປັນ 2 ຄູນລົບ 6 ກາຍເປັນລົບ 12 ບວກ 4 ເທົ່າກັບຕົວນີ້ ລົບລົບຄືກັນ ສະແດງວ່າເຮົາບວກເຂົ້າກັນ ຮັກສາເຄື່ອງໝາຍຈະໄດ້ 8 ເພາະ 3 ບວກ 5 ເທົ່າ 8 ເນາະ ຫຼືວ່າ 5 ບວກ 3 ເທົ່າ 8. ຕົວນີ້ລົບ 5 ຂຽນໄວ້ຄືເກົ່າ ບວກ ລົບຄູນລົບກາຍເປັນບວກ 6 ເທົ່າ 1. ໃນຕົວນີ້ເຮົາຄຳນວນມາ ເບື້ອງນີ້ລົບກັນເຫຼືອລົບ 8 ເທົ່າລົບ 8 ຖືກ. ອັນສົມຜົນທີສອງນີ້ເປັນ 5 ລົບໃຫ້ກັບລົບ 5 ນີ້ໄປບວກໃຫ້ກັບ 6 ນີ້ຈະກາຍເປັນ 1 1 ເທົ່າ 1 ຖືກ. ສະແດງວ່າກຸ່ມໃຈຜົນຂອງລະບົບສົມຜົນຕົວນີ້ຈະແມ່ນ x ນີ້ເທົ່າລົບ 6 ແລະ y ນີ້ຈະເທົ່າກັບລົບ 5 ເນາະ. ນີ້ເປັນວິທີການແກ້ເນາະ. ນີ້ສຳລັບຂໍ້ທີໜຶ່ງ. ນີ້ເຮົາມາເບິ່ງໃນຂໍ້ທີສອງນີ້ ເຮົາຈະແກ້ໄປແລ້ວເນາະ. ອັນນີ້ຈະວາງເປັນ ໃຫ້ເປັນສົມຜົນທີໜຶ່ງ ແລ້ວຕົວນີ້ກໍຈະເປັນສົມຜົນທີສອງ. ໃນການແກ້ລະບົບສົມຜົນຕົວນີ້ເນາະ ໃຫ້ເຮົາໄປຈື່ເນາະ ອັນນີ້ເນາະ. ອັນນີ້ຈະເວົ້າເຖິງສູດແຫຼະ ແຕ່ວ່າຈະຂຽນໄປນຳຕົວນີ້ເນາະ ໃຫ້ເຂົ້າໃຈເນາະ. ຖ້າຜູ້ໃດເຂົ້າໃຈແລ້ວຂຽນເປັນຕົວເລກສະເພາະໄປກໍໄດ້ ໃຫ້ເຮົາຈື່ເຖິງຄຸນລັກສະນະເນາະ. ອັນນີ້ເປັນຄຸນລັກສະນະຂອງເລກກຳລັງ ແລະ ສົມຜົນໃຈກຳລັງເນາະ. ຕົວນີ້ໃຫ້ເຮົາໄປຈື່ຢູ່ໃນຕົວນີ້ເນາະ ກໍຄືຕົວທີ່ອະທິບາຍໄປເທື່ອແລ້ວເນາະ ຈະຄືກັນ ແຕ່ວ່າຕົວນີ້ຈະມາອະທິບາຍຕົວນີ້ເນາະ. ຄືຂໍ້ທີໜຶ່ງນີ້ອະທິບາຍແລ້ວ ຂັ້ນຕອນທີ່ວ່າພື້ນຄືກັນ ແຕ່ໃນຕົວນີ້ເຮົາໄປຈື່ວ່າ ຖ້າວ່າ a ກຳລັງ n ທັງໝົດກຳລັງ m ນີ້ ຈະເທົ່າກັບ a ນີ້ກຳລັງ n ຄູນ n ອັນນີ້ເນາະ ເປັນສູດຂອງເລກກຳລັງເນາະ. ອັນນີ້ເຮົາຈະໄດ້ຮຽນຢູ່ໃນຊັ້ນ ມ.3 ແລ້ວເນາະ. ບາດນີ້ຖ້າວ່າເຮົາຈື່ໄດ້ສູດຕົວນີ້ ເຮົາຈຶ່ງສາມາດຜັນປ່ຽນໄດ້ເນາະ. ຫຼັງຈາກນັ້ນເຮົາຈະຂຽນລະບົບສົມຜົນນີ້ໄດ້ໃນຮູບແບບໃໝ່ ຄືເຮົາຈະໄດ້ 2 ກຳລັງ x ເທົ່າກັບ 2 ກຳລັງ 13 ລົບ y ເປັນສົມຜົນທີໜຶ່ງຄືເກົ່າ. ແລ້ວຕົວນີ້ເຮົາຈະໄດ້ ເຮົາຮູ້ວ່າ 3 ນີ້ເນາະ ຕົວນີ້ຄືກັບສູດເຮົາເລີຍ. ສະນັ້ນ x ນີ້ກັບ 3 ກຳລັງ x ທັງໝົດກຳລັງ y ຈະເທົ່າກັບ 3 ກຳລັງ x ຄູນ y ນີ້ເທົ່າກັບ ແລ້ວຢູ່ໃນນີ້ໃຫ້ເຮົາໄປຈື່ສູດວ່າ 81 ນີ້ໄດ້ມາແນວໃດເນາະ. 81 ນີ້ໄດ້ຈາກ 9 ຄູນ 9 ສອງເທື່ອເນາະ. ອັນນີ້ 81 ເທົ່າກັບ 9 ຄູນ 9 ນີ້ສອງເທື່ອ ແຕ່ 9 9 ນີ້ ເຮົາວ່າ 9 ນີ້ໄດ້ມາຈາກ 3 ຄູນ 3 ນີ້ 3 ຄູນ 3. ອັນນີ້ໃຫ້ເຮົາໄປຈື່ສູດເນາະ. ອັນນີ້ຖ້າໄປຂຽນສູດກ່ອນ ເຮົາໄປນຳໃຊ້ສູດ a ກຳລັງ n ນີ້ຈະເທົ່າກັບ a ຄູນ a ຄູນ a ຄູນຕໍ່ໆໄປຈົນຮອດຄູນ a ໝາຍຄວາມວ່າ a ຄູນ a ນີ້ມີ n ຕົວນີ້ເນາະ ສະນັ້ນຈຶ່ງເທົ່າກັບ a ກຳລັງ n. ໃນກໍລະນີນີ້ ເຮົາຈະໄດ້ເປັນ 81 ນີ້ເທົ່າກັບ 9 ຄູນ 9 ແລ້ວກໍເທົ່າໄປອີກ 9 ນີ້ເຮົາໄດ້ມາຈາກ 3 ຄູນ 3 ໝາຍຄວາມວ່າ 9 ຕົວດຽວນີ້ເຮົາຂຽນໄດ້ມາຈາກ 3 ຄູນ 3 ສອງຕົວເລີຍ ຄູນໃຫ້ກັບ 3 ຄູນ 3. ຫຼັງຈາກນີ້ໃຫ້ເຮົາໄປຈື່ສູດຕົວນີ້ ຖ້າວ່າມີ n ຕົວ ແລ້ວມັນຈະແມ່ນ a ກຳລັງ n. ໃນຂັ້ນຕອນນີ້ເຮົາຈະເຮັດໄດ້ວ່າ ຕົວນີ້ຈະເທົ່າໄປອີກ ມີແຕ່ 3 ມີ ໜຶ່ງ ສອງ ສາມ ສີ່ ສະແດງວ່າໄດ້ 3 ນີ້ກຳລັງ 4 ຫຼືວ່າພື້ນ ຕົວນີ້ຄືກັນ ແລ້ວເຮົາເອົາມາບວກກັນ ແຕ່ວ່າຕົວນີ້ເຮົາຈື່ເຖິງສູດຕົວນີ້ເລີຍເນາະ 3 ກຳລັງ 1 ບວກ 3 ກຳລັງ 1 ບວກ 3 ກຳລັງ 1 ຈະກາຍເປັນ 3 ສີ່ຕົວ ຈະເປັນ 3 ກຳລັງ 4. ແລ້ວຢູ່ໃນນີ້ເຮົາຈຶ່ງຂຽນໄດ້ເປັນ 3 ກຳລັງ 4 ນີ້ ທັງໝົດນີ້ກຳລັງ 9 ຕົວນີ້ເປັນສົມຜົນທີສອງ. ຫຼັງຈາກຕົວນີ້ເຮົາກໍນຳໃຊ້ຄຸນລັກສະນະຕົວເທິງນີ້ຄືກັນ ແລ້ວເຮົາຈະໄດ້ 2 ກຳລັງ x ເທົ່າກັບ 2 ກຳລັງ 13 ລົບ y ສົມຜົນສອງ ສົມຜົນຕົວທີ ອັນນີ້ເປັນສົມຜົນທີໜຶ່ງ ສົມຜົນທີສອງນີ້ແມ່ນ x ຄູນ y ເທົ່າກັບ ອັນນີ້ຄູນກັນ ໝາຍຄວາມວ່າຄູນກັນ 3 ກຳລັງ 4 ທັງໝົດກຳລັງ 9 ເທົ່າກັບ 3 ກຳລັງ 4 ເທົ່າກັບ 4 ຄູນ 9 ໄປ 4 9 36 ນີ້ເປັນສົມຜົນທີສອງ. ຫຼັງຈາກນີ້ເຮົາກໍໄດ້ສົມຜົນສອງຕົວນີ້ຄືກັນ ແລ້ວເຮົາຜ່ອນທາງປະພື້ນທັງສອງ ເພາະພື້ນມັນຄືກັນ ແລ້ວເຮົາປະພື້ນ ເຮົາເອົາຕົວກຳລັງມາຄິດໄລ່ ທີລະ x ເທົ່າກັບ 13 ລົບ y ນີ້ເປັນສົມຜົນທີສາມ ເພາະວ່າເຮົາປັບພື້ນ ເຮົາຕ້ອງຂຽນເປັນສົມຜົນຕົວໃໝ່. ບາດນີ້ ໜຶ່ງ ໄດ້ x ພື້ນຄືກັນ ຈະໄດ້ x ຄູນ y ເທົ່າກັບ 36 ເປັນສົມຜົນຕົວທີສອງ. ຫຼັງຈາກນີ້ເຮົາຈະໃຊ້ວິທີປຽບທຽບກໍໄດ້ເນາະ ຫຼືວ່າຜູ້ໃດທີ່ເອົາວິທີຄັດແທນມາໃຊ້ເລີຍກໍໄດ້ຄືກັນໃນຕົວນີ້ເນາະ. ແລ້ວຮອດຈຸດນີ້ເນາະ ຈະໃຊ້ເປັນວິທີປຽບທຽບເລີຍເນາະ. ວິທີປຽບທຽບກໍຄື ເວລານີ້ເຮົາຮູ້ວ່າ x ນີ້ຈາກສົມຜົນທີສາມເທົ່າກັບ 13 ລົບ y ຕົວນີ້ເນາະ. ເຮົາຮູ້ຕົວນີ້ ເຮົາເອົາມາແທນໃສ່ນີ້ກໍໄດ້. ຖ້າອັນນີ້ໝາຍເຖິງວ່າວິທີປ່ຽນແທນ ເຮົາໃຊ້ວິທີປ່ຽນແທນເອົາເນາະ. ອັນນີ້ເຮົາເອົາຕົວນີ້ ຫຼືວ່າບໍ່ເອົາຊະ ໃຫ້ເອົາອັນນີ້ ອັນນີ້ແທນໃສ່ສົມຜົນຕົວທີສີ່ນີ້ ເອົາ x ເທົ່າກັບນີ້ແທນໃສ່ສີ່. ເມື່ອເອົາໄປແທນໃສ່ສີ່ແລ້ວ ເຮົາຈະໄດ້ບົດຂອງ x ໃຫ້ເຮົາຂຽນເປັນ 13 ລົບ y ນີ້ ແລ້ວຄູນໃຫ້ y ເທົ່າກັບ 36. ເມື່ອກີ້ນີ້ເຮົາກໍຄູນເຂົ້າ ຄູນເຂົ້າຈະໄດ້ເອົາ y ນີ້ຄູນເຂົ້າໄປເທື່ອລະໂຕ ຈະໄດ້ 13 y ລົບ y ກຳລັງສາມ y ກຳລັງສອງເນາະ ເພາະ y ຄູນ y ເປັນ y ກຳລັງສອງ ເທົ່າກັບ 36. ບາດນີ້ເຮົາເຫັນວ່າເປັນສົມຜົນຂັ້ນສອງແມ່ນຕິ ສະແດງວ່າໃນນີ້ເຮົາຈະໄດ້ y ນີ້ມີສອງຄ່າ ເຮົາ ຕົວນີ້ເປັນຄ່າລົບເນາະ ສະແດງວ່າເຮົາຕ້ອງຂຽນຕົວທີ່ມີກຳລັງໃຫຍ່ຢູ່ຕໍ່ໜ້າ y ກຳລັງສອງ ບວກໃຫ້ກັບ 13 y ຍ້າຍລົບ 36 ຍ້າຍຈາກຄ່າບວກມາເປັນຄ່າລົບ 36 ເທົ່າສູນ. ຫຼັງຈາກນີ້ເຮົາຢາກໃຫ້ y ນີ້ເປັນຄ່າບວກ ເຮົາຕ້ອງຄູນລົບເຂົ້າທັງສອງພາກ ຄູນລົບເຂົ້າ ລົບ ເຊິ່ງຈະມີເພີ່ມພອກຄູນເນາະ ມັນກໍເລີຍອອກກ່ອນເນາະ. ເຮົາໄດ້ y ກຳລັງສອງ ຈາກນີ້ເຮົາຖືວ່າຖ້າວ່າລົບຄູນລົບເຂົ້ານີ້ ມັນຈະເປັນລັກສະນະແບບນີ້ ລົບ ລົບສູນຄູນສູນກໍກາຍເປັນສູນຄືກັນ ລົບຄູນ ລົບຄູນໃຫ້ລົບ y ກາຍເປັນບວກ y ລົບຄູນໃຫ້ກັບບວກ 13 ກາຍເປັນລົບ 13 y ອັນນີ້ລົບຄູນໃຫ້ກັບລົບ 36 ກາຍເປັນບວກ 36 ເທົ່າສູນນະ. ອັນນີ້ເຮົາຈະມາແຍກສ່ວນຄູນເນາະ ແຍກສ່ວນຄູນຕົວນີ້ ເຮົາໄປຈື່ສູດເນາະ ຈື່ສູດຈາກສູດຕົວນີ້ ໃນການແກ້ສົມຜົນເນາະ. ຕົວນີ້ໃຫ້ເຮົາຮູ້ວ່າ ຖ້າວ່າເຮົາຈະແຍກສ່ວນຄູນໄດ້ ເຮົາຕ້ອງຮູ້ວ່າ S ນີ້ມັນຈະເທົ່າກັບເທົ່າໃດ ບວກເທົ່າໃດ ແລ້ວກໍ P ນີ້ມັນຕ້ອງເທົ່າກັບ x ໜຶ່ງຄູນ x ສອງຕົວນີ້ເນາະ. ຖ້າວ່າຢູ່ໃນຂໍ້ເລກຕົວນີ້ ເຮົາຈະຂຽນໄດ້ໃນນີ້ເລີຍ ເຮົາຈະຂຽນໄດ້ວ່າ 13 ກໍ 13 ນີ້ໄດ້ມາຈາກເທົ່າໃດຄູນເທົ່າໃດນະ 13 ນີ້ ແລ້ວກໍ 36 ນີ້ໄດ້ຈາກເທົ່າໃດຄູນເທົ່າໃດ. 36 ນີ້ ຖ້າເຮົາເອົາຕົວນີ້ ຕົວທີ່ຈະບວກກັນເທົ່ານີ້ຕ້ອງແມ່ນເກົ້າຄູນສີ່ແມ່ນຕິ ເກົ້າສີ່ 36. ສະນັ້ນເຮົາຕ້ອງລອງເອົາຕົວນີ້ວ່າ ສີ່ ຫຼືວ່າເກົ້າບວກສີ່ນີ້ກໍເທົ່າ 13 ຄືກັນ. ດັ່ງນັ້ນເຮົາຈຶ່ງສາມາດແຍກສ່ວນຄູນຜົນນີ້ໄດ້ເປັນແນວນີ້ເນາະ ແຍກໄດ້ຄື y ນີ້ເທົ່າກັບລົບເກົ້ານີ້ເນາະ ຄູນໃຫ້ກັບ y ລົບສີ່ເທົ່າສູນ. ກໍລະນີນີ້ໃຫ້ເຮົາຈື່ວ່າອັນໃດບວກກັນທີ່ຈະເທົ່າກັບ 13 ແລ້ວຕົວໃດທີ່ຄູນກັນມາເທົ່າກັບ 36 ນັ້ນນະ. ອັນນີ້ເປັນຫຼັກການເນາະ ໃນການແຍກສ່ວນຄູນ ເຮົາຈະແຍກໄດ້ຕົວນີ້. ໃຫ້ຜູ້ໃດຍັງບໍ່ເຂົ້າໃຈນະ ໃຫ້ໄປຮຽນສູດຕົວນີ້ໄວ້ເນາະ ມີຢູ່ໃນ ໜ້າຈະແມ່ນ ມ.4 ຫຼື ມ.4 ມ.5 ນີ້ເນາະ ຕົວນີ້ເນາະ ໄປເບິ່ງຄືນເນາະ. ຖ້າຍັງບໍ່ເຂົ້າໃຈ ລາວຈະອະທິບາຍອີກເນາະ ວິທີການແຍກສ່ວນຄູນ. ຫຼັງຈາກນີ້ເຮົາຈະເອົາ y ລົບເກົ້ານີ້ເທົ່າສູນ ຫຼືເອົາ y ລົບສີ່ນີ້ໄປເທົ່າກັບສູນ ແລ້ວເຮົາຈະໄດ້ y ນີ້ເທົ່າເກົ້າ y ນີ້ຈະເທົ່າກັບສີ່ ຕົວນີ້ເນາະ. ແລ້ວເມື່ອນີ້ເຮົາກໍເອົາຄ່າ y ເທົ່າເກົ້າ y ເທົ່າສີ່ນີ້ໄປແທນໃສ່ ແທນໃສ່ສົມຜົນເນາະ ຈະໄປແທນໃສ່ສົມຜົນຕົວນີ້ ສົມຜົນທີໜຶ່ງນີ້ເນາະ ແລ້ວແທນໃສ່ສົມຜົນທີສາມນະ ແທນໃສ່ສາມ ແທນໃສ່ສາມແລ້ວເຮົາຈະໄດ້ ເພາະເຮົາມີສົມຜົນສາມ ຄື y ນີ້ເທົ່າກັບ 13 ລົບ x ນີ້ເນາະ x ເທົ່າກັບ 13 ລົບ y ນີ້. ບາດນີ້ເຮົາວ່າເມື່ອ y ເທົ່າກັບເກົ້ານີ້ ເຮົາຈະໄດ້ຄ່າຂອງ x ນີ້ເທົ່າກັບ 13 ລົບເກົ້າ ສະແດງວ່າ x ນີ້ເທົ່າກັບ 13 ລົບເກົ້າ ຈະເຫຼືອສີ່ເດ້. ອັນນີ້ເມື່ອ y ນີ້ເທົ່າກັບສີ່ ແລ້ວເຮົາຈະໄດ້ x ນີ້ເທົ່າກັບ 13 ລົບສີ່ ຈະໄດ້ x ນີ້ເທົ່າກັບເກົ້າ. ອັນນີ້ຄືຕົວນີ້ເນາະ ຄືໃຈຜົນ. ດັ່ງນັ້ນເຮົາຈະໄປຕອບໃຈຜົນ ເຮົາຈະໄດ້ວ່າ s ນີ້ເທົ່າກັບ ເມື່ອ x ນີ້ເທົ່າສີ່ ເຮົາຈະໄດ້ y ນີ້ແມ່ນເກົ້າ. ເມື່ອ x ນີ້ເທົ່າເກົ້າ ເຮົາຈະໄດ້ y ແມ່ນສີ່. ອັນນີ້ຄືກຸ່ມໃຈຜົນເນາະ. ແລ້ວວິທີແທນຄືນກໍຄືກັບຂໍ້ທີໜຶ່ງຫັ້ນເນາະ ໃຫ້ໄປລອງແທນຄືນເບິ່ງເນາະ ໃຫ້ລອງໄປແທນຄືນເນາະ. ໃນຂໍ້ທີສອງນີ້ຈະແກ້ມາຮອດນີ້ກໍໄດ້ກຸ່ມໃຈຜົນແລ້ວເນາະ. ໃນນີ້ຈະມາແນະນຳສອງຂໍ້ ຂໍ້ທີໜຶ່ງ ຂໍ້ທີສອງນີ້ເນາະ. ຫຼັງຈາກຂໍ້ທີສາມ ສີ່ ຫ້າ ຫົກ ຈົນຮອດຂໍ້ທີ 10 ນີ້ກໍໄປຮຽນກັນແກ້ເນາະ. ຖ້າວ່າບ່ອນໃດບໍ່ເຂົ້າໃຈ ແລ້ວກໍໃນຄລິບໜ້ານະ ຈະມາສອນເຕີມອີກເນາະ. ຈະມາແກ້ຕໍ່ໃນຂໍ້ທີ 3.1 3.4 ໃຫ້ໄປຮອດ 1.3 ໄປຮອດ 1.10 ນີ້ເນາະ.